ລ່າສຸດອາຈານຕິງລີບໍ່ເລື່ອນຜ່ານ ບໍ່ປ່ອຍຜ່ານ ເລື່ອງທັງຫ້າຄົນທະເລາະກັນ ເລື່ອງວ່າຂະໂມຍເງິນຂະໂມຍຄຳ ຜິດສັນຍອກສັນຍາ ອອກມາຈາກຖ້ຳ ຈຶ່ງຕັດສິນໃຈເປັນຄົນກາງໄກ່ເກ່ຍ ແລ້ວກໍໄດ້ອອກມາໂພສຫຼາຍປະໂຫຍດ ມີດັ່ງນີ້ ທັງຫ້າຄົນຢຸດທັນທີ ທ່ານຜູ້ຊົມ FC ແຟນຄລັບ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ເຊິ່ງເປັນຄລິບທີ່ເນື່ອງດ້ວຍຊ່ວງສອງສາມມື້ທີ່ຜ່ານມານີ້ ມັນເກີດບັນຫາປະເດັນດຣາມາກ່ຽວຂ້ອງກັບຫ້າຄົນທີ່ອອກຈາກຖ້ຳມາໄດ້ເນາະ. ຫຼາຍຄົນກໍບອກວ່າການອອກຈາກຖ້ຳຍ້ອນແນວນັ້ນຍ້ອນແນວນີ້ ບາງຄົນກໍບອກວ່າຊິຍ້ອນນັ້ນນີ້ເຮັດຫຍັງ ກໍຍ້ອນກູ້ໄພໄທລາວກັບຕ່າງປະເທດຊັ້ນຕົວະ ພາກັນຕັ້ງໃຈຄົ້ນຫາ ພາກັນເສຍສະຫຼະເວລາຄົ້ນຫາທັງເຊົ້າທັງແລງ ອົດເຂົ້າອົດນ້ຳ ຈຶ່ງເຮັດໃຫ້ຫ້າຄົນນັ້ນອອກມາດ້ວຍຄວາມປອດໄພ. ແຕ່ວ່າຢ່າງໃດກໍຕາມ ທ່ານຜູ້ຊົມ ພີ່ນ້ອງລາວໄທ ມັນຕ້ອງມີຄວາມເຊື່ອເລື່ອງສິ່ງທີ່ມອງບໍ່ເຫັນ ເລື່ອງลี้ລັບຢູ່ແລ້ວ ມັນປະຕິເສດບໍ່ໄດ້ ສັງຄົມລາວໄທເນາະ. ເຖິງແມ່ນວ່າວິທະຍາສາດເທັກໂນໂລຢີມັນຈະກ້າວໄກ ມັນຈະທັນສະໄໝສ່ຳໃດ ແຕ່ເລື່ອງຄວາມເຊື່ອ ເລື່ອງສິ່ງທີ່ມອງບໍ່ເຫັນ ເລື່ອງลี้ລັບ ມັນມີມາກັບສັງຄົມລາວເຮົາ ແລະ ສັງຄົມໄທເຮົານີ້ ມາຕັ້ງແຕ່ອະດີດຈົນຮອດປັດຈຸບັນ ກໍຍັງໃຊ້ກັນຢູ່ ທ່ານຜູ້ຊົມເນາະ. ກໍຄື ຫຼັງຈາກຫ້າຄົນນັ້ນໄດ້ອອກມາ ມີໜຶ່ງໃນຫ້າຄົນນັ້ນໄດ້ທຳພິທີກຳປັດເປົ່າສິ່ງຊົ່ວຮ້າຍ ຫຼື ພາສາໄທເອີ້ນວ່າສະເດາະເຄາະ ພາສາລາວເອີ້ນວ່າເສຍເຄາະເສຍນາມ ຫຼື ບ້ານເຈເວົ້າລາວເອີ້ນວ່າແກ້ເຄາະ ແກ້ເຄາະ ໂດຍເອົາໝໍທຳເປັນຜູ້ມາທຳພິທີແກ້ເຄາະໝົດມື້ພຸ້ນໃດ໋ ນັ້ນກໍຄືທ້າວພູຜາ. ຫຼັງຈາກແກ້ເຄາະປຶບ ທັງຂວັນຈ້ຳ ທັງໝໍ ທັງລ່າງຊົງ ກໍເວົ້າວ່າ ສາເຫດທີ່ສອງຄົນອອກຈາກຖ້ຳບໍ່ໄດ້ ເພາະສີ່ຄົນອອກມາຕາມຫຼັງ ບໍ່ເຮັດຕາມສັນຍາ ເອົາທອງຄຳອອກມາ ໝໍວ່າຈັ່ງຊັ້ນ. ຫຼັງຈາກໝໍວ່າຈັ່ງຊັ້ນນະ ທ້າວມືດ ຫຼືວ່າທ້າວພູຜາ ຮູ້ສຶກເຈັບໃຈ. ເຈັບໃຈຍ້ອນຫຍັງ? ບໍ່ແມ່ນວ່າເຈັບໃຈຍ້ອນເສຍດາຍເງິນເສຍດາຍຄຳທີ່ຕົນເອງສ່ຽງຊີວິດເຂົ້າໄປຫາໃດ໋. ເຈັບໃຈ ເປັນຫຍັງສີ່ຄົນນັ້ນຄືຜິດສັດຈະ? ຄັນສີ່ຄົນນັ້ນບໍ່ຜິດສັດຈະ ສອງຄົນທີ່ຕິດຖ້ຳທຸກມື້ນີ້ໄດ້ອອກມາແລ້ວ. ອັນນີ້ອີງຕາມຄວາມຄິດຂອງທ້າວພູຜານະ. ເພິ່ນບອກວ່າສອງຄົນນັ້ນອອກມາບໍ່ໄດ້ ເພາະສີ່ຄົນນີ້ຜິດສັດຈະພະຍານາກ ລັກເອົາຄຳອອກມາ. ເພິ່ນກໍຮູ້ສຶກສົງສານສອງຄອບຄົວນັ້ນ ຮູ້ສຶກສົງສານເມຍຂອງສອງຄົນນັ້ນ. ແນວຄິດຂອງຄົນບ້ານນອກ ແນວຄິດຂອງຄົນທີ່ບໍ່ເຫັນໂລກກວ້າງໄກ ເຂົາເຈົ້າກໍຈະຄິດຝັງໃຈແນວນີ້. ຄັນຖ້າຄືຄົນຢູ່ໃນເມືອງ ຄືພວກເຮົາເຈົ້າຂ້ອຍນີ້ກໍຈະຕ້ອງຕັ້ງສົມມຸດຕິຖານໄວ້ສອງຢ່າງ. ອັນຢ່າງໜຶ່ງກໍໄພທຳມະຊາດ ແຜ່ນດິນໄຫວ ຝົນຕົກແຮງ ນ້ຳຖ້ວມຮູ ເຮັດໃຫ້ຫີນແຮ່ໄປອັດຮູ. ອັນທີສອງກໍບໍ່ປະຖິ້ມເລື່ອງຄວາມເຊື່ອເນາະ ເພາະລາວໄທເຮົາມັນຕ້ອງມີຢູ່ແລ້ວຄວາມເຊື່ອນະ. ສິ່ງທີ່ທ້າວມືດນີ້ຄິດ ແລ້ວກໍເຊື່ອທ່ານໝໍ ໝໍເຂົ້າຊົງຫັ້ນນະ ລ່າງຊົງນັ້ນ ກໍຖືວ່າບໍ່ຜິດ. ມັນເປັນປະເພນີຂອງພວກເຮົາ ຄວາມເຊື່ອພວກເຮົາເຊື່ອແນວນັ້ນຢູ່ແລ້ວ. ແຕ່ວ່າສຳພັດວ່າມາໄລຟ໌ສົດເວົ້າອອກມາ ບັດນີ້ເວົ້າອອກມາສີ່ຄົນນັ້ນຮູ້ກະເອົາລະ ບໍ່ພໍໃຈເດ້ບັດນີ້ ກໍເລີຍເປັນຈຸດຊະນວນ ຈຸດຊະນວນເຮັດໃຫ້ຫ້າຄົນນີ້ຜິດກັນບັດນີ້ ສີ່ຄົນຕໍ່ໜຶ່ງຄົນ. ມີການໂທໄປຫາທາງຄອບຄົວຂອງບ່າວມືດ ຫຼືວ່າພູຜາ ເລີ່ມຊັດກັນໄດ໋ ພູຜາກໍເລີ່ມຢູ່ເຮືອນຢູ່ຊານບໍ່ໄດ້ໄດ໋ ເລື່ອງມັນບານປາຍ ປິດໂທລະສັບ ບລັອກທັງພໍ່ທັງແມ່ ພໍ່ແມ່ເວົ້າຫຍັງກໍບໍ່ຟັງ ເພາະວ່າຈິດສຳນຶກຂອງບ່າວພູຜານີ້ ຄືຢາກຊ່ວຍສອງຄົນນັ້ນອອກມານະ ສອງຄົນນັ້ນບໍ່ຄວນທີ່ຈະຕິດຈະຄ້າງຢູ່ຫັ້ນນະ ມັນເປັນລັກສະນະແບບນີ້ ຕາມທີ່ຂ້ອຍລຽງຄວາມມານະ ຈັບຕົ້ນປາຍສາຍຄວາມເນາະ. ສອງຄົນບໍ່ຄວນຈະຕິດຢູ່ ມັນຕ້ອງລອດອອກມາເຈັດຄົນນີ້ນາ. ລາວລະຄາໃຈ ບ່າວພູຜາຄາໃຈສີ່ຄົນນັ້ນ ມັນຈຶ່ງກໍ່ໃຫ້ເກີດເຫດປະເດັນດຣາມາຂຶ້ນມາອີກຄັ້ງໜຶ່ງ ດັງປະມານ 2-3 ວັນ ເຊິ່ງຂ້ອຍກໍເລີ່ມເຮັດຄລິບ ແມ່ນເລີ່ມເຮັດຄລິບມື້ນີ້ແຫຼະ. ຄວາມຈິງມັນດັງມາກ່ອນໜ້ານັ້ນ ທ່ານຜູ້ຊົມ ຈົນມາຮອດມື້ນີ້ 4 ຊົ່ວໂມງທີ່ຜ່ານມານີ້ ອາຈານເກັ່ງກາດ ລາວບໍ່ໄດ້ປະ ລາວບໍ່ໄດ້ເລື່ອນຜ່ານ ຊ່ວຍຫ້າຄົນອອກຈາກຖ້ຳ ລາວກໍແລກເບີ ແລກແອັບຟ້າຂອງທຸກຄົນເອົາໄວ້ໝົດ ການເຄື່ອນໄຫວຂອງທຸກຄົນຢູ່ໃນສາຍຕາຂອງອາຈານຕິງລີໝົດ. ສິ່ງໃດຄວນ ສິ່ງໃດບໍ່ຄວນ ລາວກໍຍື່ນມືເຂົ້າມາຊ່ວຍ. ລາວບໍ່ເວົ້າຍາກ ລາວອອກມາໂພສເມື່ອ 4 ຊົ່ວໂມງນີ້ວ່າ ບໍ່ຕ້ອງສຳນຶກບຸນຄຸນໃດໆໃຫ້ພວກເຮົາ, ຂໍໃຫ້ພວກເຈົ້າທັງຫຼາຍຮັກ ແລະ ສາມັກຄີກັນ, ທຳຕົນໃຫ້ເປັນປະໂຫຍດຕໍ່ສັງຄົມ, ຕໍ່ປະເທດຊາດ, ປະກອບອາຊີບທີ່ສຸຈະລິດ, ຢ່າເອົາອາລົມສ່ວນຕົວເອງເປັນໃຫຍ່, ໃຫ້ນຶກເຖິງວັນທີ່ລຳບາກໃນພື້ນທີ່ມືດມິດນັ້ນໄວ້, ຢ່າດູຖູກຊີວິດຕົວເອງ, ເລີກທະເລາະກັນຊະ, ຖືວ່າຂໍ. ຂ້ອຍມາອ່ານວັກສຸດທ້າຍນີ້ ເລີກທະເລາະກັນຊະ ຖືວ່າຂໍນີ້ ຂົນຫົວຂ້ອຍລຸກນີ້ ຂະນະນີ້ນະ. ຄຳເວົ້າຂອງອາຈານຕິງລີ ສັ້ນໆ ແຕ່ມີອຳນາດ ມີອຳນາດ. ຂ້ອຍຂົນຫົວລຸກເວີຍ. ຖ້າຂ້ອຍຕົວະ ຂໍໃຫ້ຂ້ອຍມີອັນເປັນໄປກໍໄດ້. ມັນຂົນຫົວລຸກນີ້ນະ ຄັນຫົວ ຂົນຫົວລຸກຂຶ້ນເລີຍ ພອງຂຶ້ນເລີຍວ່າ ຂົນໜາວແຕກເລີຍນະ ຂົນໜາວຕັ້ງເລີຍນະ. ກ້ອງມັນຊິເຫັນບໍ່ເນຍ? ມັນຂົນໜາວຕັ້ງເລີຍອະທຸກຄົນ. ມາອ່ານວັກນີ້ອອກມາແລ້ວນະ ກໍວ່າຫັ້ນແຫຼະ ເພາະວ່າທັງອາຈານຕິງລີເພິ່ນກໍເປັນຜູ້ໜຶ່ງທີ່ມີຍານ ທີ່ມີຄວາມຮູ້ຄວາມສາມາດທາງດ້ານນີ້ເນາະ. ຫຼັງຈາກອາຈານຕິງລີນະໂພສຜ່ານໄປບໍ່ກີ່ເທົ່າໃດ ທ້າວມືດມາແຊໂພສນີ້ເນາະ ມາແຊໂພສນີ້ໄປ ແລະ ພ້ອມລົງຮູບຖ່າຍຄູ່ກັບໜຶ່ງໃນສີ່ຄົນນັ້ນ ທີ່ຊື່ ໜ້າຈະຊື່ວ່າທ້າວອີອີ່ຫຍັງຈັກຢ່າງແຫຼະທ່ານຜູ້ຊົມ ທ້າວອີອີ່ຫຍັງຈັກຢ່າງແຫຼະ ນີ້ນະ ແນ່ ນັ້ນໝາຍຄວາມວ່າມືດ ຫຼືວ່າພູຜາໜ້າຈະຢຸດເວົ້າກ່ຽວກັບເລື່ອງນີ້ແລ້ວແຫຼະເນາະ. ເຫັນບໍ່? ອ້າຍຂ້ອຍເດີ ວ່າຊັ້ນ ຮັກອ້າຍຫຼາຍ ຄວາມໝາຍຂອງເພິ່ນເນາະ. ທ່ານຜູ້ຊົມ ເລື່ອງນີ້ກໍຄິດວ່າໜ້າຈະຈົບ ແລ້ວກໍທ້າວມືດກໍມາແຊໂພສໂຕນີ້ໄປ ແຕ່ຂ້ອຍບໍ່ຮູ້ສີ່ຄົນນັ້ນເຄື່ອນໄຫວຈັ່ງໃດ ເພາະວ່າຂ້ອຍບໍ່ຮູ້ເຟສຂອງເຂົາ ບໍ່ຮູ້ແອັບຟ້າຂອງເຂົາ. ສະຫຼຸບລວມແລ້ວ ປະເດັນໂຕນີ້ມັນກໍຈະຈົບລົງແລ້ວ ເພາະວ່າອາຈານຕິງລີອອກມາເປັນຄົນກາງ ເຄລຍໃຫ້ຫ້າຄົນນັ້ນປັບຄວາມເຂົ້າໃຈກັນໃໝ່. ເວົ້າຕາມຊື່ ຖ້າສີ່ຄົນນັ້ນຈະເອົາອອກມາກໍບໍ່ຜິດໃດ ເຂົາຕັ້ງໃຈໄປເອົາທອງຄຳຢູ່ແລ້ວ ໄປຮ່ອນຄຳຢູ່ແລ້ວ ເພື່ອເອົາມາປະທັງຊີວິດໃນຄອບຄົວ. ໃນເມື່ອສ່ຽງຊີວິດຄວາມເປັນຄວາມຕຸຍອອກມາໄດ້ນະ ຕ້ອງເອົາອອກມາຕິລະ ນີ້ຂອງເຮົາໄປຫາມາ ມັນກໍບໍ່ຜິດ. ຄັນຖ້າກໍລະນີວ່າເຂົາຜິດສັດຈະ ສິ່ງທີ່ມອງບໍ່ເຫັນ ສິ່ງເລັ່ນລັບ ຫຼື ພະຍານາກທີ່ເຮົາກ່າວຂານກັນ ຫາກຈະໄປຈັດການສີ່ຄົນນັ້ນເອງ ທ້າວມືດ ຫຼື ພູຜາກໍບໍ່ຄວນອອກມາເວົ້າແນວນັ້ນ. ຄັນເຂົາຜິດສັດຈະນະ ສິ່ງສັກສິດຢູ່ໃນຖ້ຳຈະໄປຫັກຄໍເຂົາເອງ ບໍ່ອອກມາເວົ້າກໍໄດ້. ຄັນເວົ້າມາ ມັນກໍຊິຜິດກັນເດ້ ເຂົາຊິຜິດກັບໂຕເດ້ ທ່ານຜູ້ຊົມເນາະ. ເອົາ ກໍຝາກຝັງຄລິບນີ້ເອົາໄວ້ອີກຄລິບໜຶ່ງກໍແລ້ວກັນເດີທຸກຄົນ ພີ່ນ້ອງຊາວລາວຊາວໄທ. ເຫັນຄລິບນີ້ແລ້ວພວກເຈົ້າຮູ້ສຶກແນວໃດ? ກໍສາມາດແລກປ່ຽນບົດຮຽນກັນໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.